ເພິ່ນຊິປ່ອຍເຂື່ອນໄຟຟ້າເຊກະໝານເນາະ ແລ້ວມັນຊິມາສົມທົບກັບອັນນັ້ນນະ ເຂື່ອນເຊກອງເຮົານີ້ເນາະ. ຈັ່ງຊັ້ນ ທ່ານເຈົ້າເມືອງຊົງນີ້ ຢາກໃຫ້ແຕ່ລະບ້ານແຈ້ງຂ່າວເຖິງປະຊາຊົນແຕ່ລະບ້ານເນາະ ເພື່ອວ່າຈະເອົາຂອງອັນມີຄ່າ ຄືງົວຄືຄວາຍເນາະ ແລ້ວກໍຂອງມີຄ່າຢູ່ໃນເຮືອນເຮົານີ້ແຫຼະ ທີ່ຫາມາໄດ້ຫັ້ນ ຍ້າຍ ຍັບຍ້າຍ ໃຊ້ຊ່ວຍຫາແນ່ເນາະ. ເດີພີ່ນ້ອງເດີ ເວລານີ້ເພິ່ນກຳລັງປ່ອຍເຂື່ອນມາເດີ ເວລານີ້. ພີ່ນ້ອງ ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ ພີ່ນ້ອງ. ກະມື້ນີ້ກະຖືວ່າເປັນມື້ທີ່ນ້ຳຖ້ວມແຮງ ທ່ານຜູ້ຊົມເອີຍ ນ້ຳເຊ ພີ່ນ້ອງ ຂຶ້ນມາແຮງຫຼາຍ ທ່ານຜູ້ຊົມເອີຍ. ກະທາງອັນນີ້ ພີ່ນ້ອງ ທາງເຂື່ອນໄຟຟ້າແຕ່ລະແຫ່ງ ກະເຂົາເຈົ້າກະໄດ້ປ່ອຍນ້ຳເຂົ້າສູ່ແມ່ນ້ຳລຳເຊແຫຼະ ທ່ານຜູ້ຊົມເອີຍ ເພື່ອລະບາຍນ້ຳອອກ. ຖ້າວ່າບໍ່ມີການລະບາຍນ້ຳອອກ ມັນກະເຮັດໃຫ້ລົ້ນໄດ້ຫັ້ນແຫຼະ ທ່ານຜູ້ຊົມເອີຍ ກະເກີດສິ່ງທີ່ເຮົາບໍ່ຄາດຄິດໄດ້ ທ່ານຜູ້ຊົມເອີຍ. ດັ່ງນັ້ນກະເພິ່ນກະໄດ້ແຈ້ງການໃຫ້ພໍ່ແມ່ພີ່ນ້ອງປະຊາຊົນຢູ່ ອາໄສຢູ່ຕ່ຳພຸ້ນແຫຼະ ພີ່ນ້ອງເອີຍ ນັບແຕ່ເມືອງສານໄຊ, ເມືອງໄຊເສດຖາ, ເມືອງສາມັກຄີ, ສະໜາມໄຊ, ເມືອງພູວົງ ພີ່ນ້ອງເອີຍ ຫ້າຕົວເມືອງ ພີ່ນ້ອງເອີຍ ທີ່ທາງເຈົ້າຫົວໜ້າບໍລິສັດເພິ່ນເປັນຜູ້ຮັບເໝົານະ ພີ່ນ້ອງເອີຍ ໄດ້ແຈ້ງການເຖິງພໍ່ແມ່ປະຊາຊົນ ແລະກະໜ່ວຍງານຕ່າງໆ ຜູ້ທີ່ຮັບຜິດຊອບ ແລະ ທ່ານຜູ້ຊົມເອີຍ ໄດ້ແຈ້ງຮອດນາຍບ້ານ ທ່ານຜູ້ຊົມເອີຍ ກະໄດ້ມາເພື່ອປ່າວກ່າວເຕືອນໃຫ້ພໍ່ແມ່ປະຊາຊົນໄດ້ລະມັດລະວັງແຫຼະ ພີ່ນ້ອງເອີຍ. ກ່ອນເພິ່ນຊິປ່ອຍ ເພິ່ນກະໄດ້ມີການແຈ້ງເຕືອນໃຫ້ພໍ່ແມ່ພີ່ນ້ອງປະຊາຊົນໄດ້ເກັບເຄື່ອງຍ້າຍຂອງ ທ່ານຜູ້ຊົມເອີຍ ສິ່ງທີ່ຈຳເປັນ ສິ່ງທີ່ເອົາໄປໄດ້ຫັ້ນນະ ທ່ານຜູ້ຊົມເອີຍ ເອົາໄວ້ທີ່ສູງ. ພວກທີ່ອາໄສຢູ່ຕ່ຳກະພະຍາຍາມແບບວ່າໃຫ້ໄດ້ຍົກຍ້າຍໃຫ້ມັນຖ້ວງມັນທັນ ພີ່ນ້ອງເອີຍ. ກະເນື່ອງຈາກວ່າຝົນຕົກກະຫຼາຍມື້ຕິດຕໍ່ກັນ ພີ່ນ້ອງ ເຮັດໃຫ້ນ້ຳກະຂຶ້ນຫຼາຍ ທ່ານຜູ້ຊົມເອີຍ ນ້ຳເຊ ແລ້ວກະບວກກັບນ້ຳເຂື່ອນ ພີ່ນ້ອງເອີຍ ແລະ ເຂື່ອນກະຫຼາຍແຫ່ງຢູ່ໃນແຂວງອັດຕະປື ແລະ ຈາກຕ່າງແຂວງ ທ່ານຜູ້ຊົມເອີຍ ທີ່ໄດ້ປ່ອຍແບບວ່າສະສົມເຂົ້າໄປຫັ້ນນະ ພີ່ນ້ອງ ປະສົມປະສານເຂົ້າໄປຈາກເຂື່ອນແຫ່ງນັ້ນມາສູ່ແຫ່ງນີ້ ເຂື່ອນແຫ່ງນີ້ກໍມາປ່ອຍໃສ່ ມັນກະເຮັດໃຫ້ມັນຕື່ມໆເຂົ້າກັນຫັ້ນນະ ທ່ານຜູ້ຊົມເອີຍ. ດັ່ງນັ້ນເພິ່ນກໍໄດ້ແຈ້ງການໃຫ້ແຕ່ລະພາກສ່ວນ ແຕ່ລະກຸ່ມບ້ານ ແຕ່ລະໝູ່ບ້ານໄດ້ຮັບຜິດຊອບ ຕ້ອງຮັບຜິດຊອບ ຕ້ອງເອົາໃຈໃສ່ ພະຍາຍາມຕິດຕາມພະຍາກອນອາກາດຫັ້ນແຫຼະ ພີ່ນ້ອງເອີຍ ແລະ ພະຍາຍາມຕິດຕາມຂ່າວສານທີ່ເປັນມູນຄວາມຈິງຫັ້ນນະ ທ່ານຜູ້ຊົມເອີຍ. ແລ້ວກະພະຍາຍາມເບິ່ງນ້ຳເບິ່ງໃນ ເອົາໃຈໃສ່ນ້ຳຂຶ້ນນ້ຳລົງ ພີ່ນ້ອງເອີຍ ເພິ່ນກະໄດ້ແຈ້ງການ. ດັ່ງນັ້ນເພິ່ນກະໄດ້ຝາກຂ່າວສານໃຫ້ທາງແຕ່ລະຄຸ້ມແຕ່ລະບ້ານ ພີ່ນ້ອງເອີຍ ໄດ້ປະກາດແຈ້ງການໃຫ້ພໍ່ແມ່ພີ່ນ້ອງປະຊາຊົນພາຍໃນບ້ານນີ້ ກະໄດ້ເອົາໃຈໃສ່ ໄດ້ຟັງ ແລະກະປະຕິບັດຕາມຫັ້ນແຫຼະ ທ່ານຜູ້ຊົມເອີຍ. ເປັນຈັ່ງໃດກະມາຕິດຕາມນຳກັນ ມາຟັງເບິ່ງ ພີ່ນ້ອງເອີຍ ວ່າເພິ່ນຈະໄດ້ ອັນນັ້ນ ໄດ້ແບບວ່າແຈ້ງການແນວໃດ ພີ່ນ້ອງເອີຍ ກະມາຕິດຕາມມາຟັງຕື່ມ ທ່ານຜູ້ຊົມເອີຍ. ພີ່ນ້ອງ ເຮົາມາຟັງນຳກັນເລີຍ ພີ່ນ້ອງ ໄປກັນເລີຍ. ເພິ່ນຊິປ່ອຍເຂື່ອນໄຟຟ້າເຊກະໝານເນາະ ແລ້ວມັນຊິມາສົມທົບກັບອັນນັ້ນນະ ເຂື່ອນເຊກອງເຮົານີ້ເນາະ. ຈັ່ງຊັ້ນ ທ່ານເຈົ້າເມືອງຊົງນີ້ ຢາກໃຫ້ແຕ່ລະບ້ານແຈ້ງຂ່າວເຖິງປະຊາຊົນແຕ່ລະບ້ານເນາະ ເພື່ອວ່າຈະເອົາຂອງອັນມີຄ່າ ຄືງົວຄືຄວາຍເນາະ ແລ້ວກໍຂອງມີຄ່າຢູ່ໃນເຮືອນເຮົານີ້ແຫຼະ ທີ່ຫາມາໄດ້ຫັ້ນ ຍ້າຍ ຍັບຍ້າຍ ຍ້າຍສວຍຫາແນ່ເນາະ ເດີພີ່ນ້ອງເດີ. ເວລານີ້ເພິ່ນກຳລັງປ່ອຍເຂື່ອນມາເດີ ເວລານີ້ ກະຊັ້ນແຈ້ງມາເພິ່ນແມ່ບ້ານເຮົານີ້ ຜູ້ຢູ່ຕ່ຳຜູ້ຢູ່ສູງ ໃຫ້ກຽມພ້ອມສູ້ຮົບເນາະ ກັບເຂື່ອນທີ່ຈະປ່ອຍມາ. ແລ້ວຊິຮຽກຮ້ອງເດີ ພໍ່ແມ່ພີ່ນ້ອງເດີ ຈະວ່າ ໂອ້ຍ ບໍ່ຖ້ວມດອກ ບໍ່ຖ້ວມດອກເນາະ ອີສັງກະໃຫ້ພໍ່ແມ່ພີ່ນ້ອງກະກຽມໄວ້ເນາະ ເພາະວ່າສອງເຂື່ອນປ່ອຍລົງມາ ມັນຊິເປັນກະທັນຫັນໃດ ມີງົວມີຄວາຍເອົາໄວ້ບ່ອນທີ່ສູງເດີພີ່ນ້ອງເດີ. ມີແບ້ ມີເປັດ ມີໄກ່ ພະຍາຍາມເກັບກູ້ເກັບໄວ້ ໄວ້ເປັນຈຸດເປັນບ່ອນເນາະ. ລາງເທື່ອຂັ້ນເທິງເພິ່ນມີລົດ ເພິ່ນຊິມາເອົາເຮົາໄປກໍມີ ມັນເວົ້າບໍ່ໄດ້. ຖ້າຟັງແຕ່ວ່າບ້ານຊິເປັນຜູ້ສົ່ງຂ່າວໃຫ້ເດີພີ່ນ້ອງເດີ. ຂໍຂອບໃຈ ສ່ຳນັ້ນແລ້ວ. ພີ່ນ້ອງເອີຍ ພາຍຫຼັງທີ່ເຮົາໄດ້ຟັງຂ່າວ ເພິ່ນໄດ້ແຈ້ງການມາ ພີ່ນ້ອງເອີຍ ກະແມ່ນ ພີ່ນ້ອງເອີຍ ເພິ່ນກະໄດ້ປ່ອຍເຂື່ອນແມ່ນ້ຳເຊກະໝານ ພີ່ນ້ອງເອີຍ ແລະກະມາປະທະກັບເຂື່ອນພຸ້ນແຫຼະ ທາງແຫ່ງແມ່ນ້ຳເຊກອງ ພີ່ນ້ອງເອີຍ ກະໄດ້ປະທະກັນຫັ້ນແຫຼະ ພີ່ນ້ອງເອີຍ. ເພິ່ນກຳລັງປ່ອຍມາ ທ່ານຜູ້ຊົມເອີຍ ຕອນນີ້ກະຖືວ່າແຮງແຫຼະພີ່ນ້ອງເອີຍ ແລ້ວກະແຮງພໍສົມຄວນທ່ານຜູ້ຊົມເອີຍ. ຖ້າວ່າປ່ອຍສອງເຂື່ອນພ້ອມກັນທ່ານຜູ້ຊົມເອີຍ ເຮົາກະກະວ່າຢ້ານ ຢ້ານແຮງພີ່ນ້ອງເອີຍ ເພາະວ່າຢ້ານມັນຖ້ວມແບບກະທັນຫັນແຫຼະທ່ານຜູ້ຊົມເອີຍ. ຖ້ານ້ຳມັນສະສົມເຂົ້າກັນຫຼາຍໆ ພີ່ນ້ອງເອີຍ ມັນກະເຮັດໃຫ້ຖ້ວມໄວຂຶ້ນກວ່າເກົ່ານະພີ່ນ້ອງເອີຍ. ບໍ່ຄືນ້ຳ ສະເພາະແຕ່ນ້ຳຝົນນະທ່ານຜູ້ຊົມເອີຍ ອັນນີ້ກະນ້ຳປ່ອຍຈາກເຂື່ອນແທ້ໆ ທ່ານຜູ້ຊົມເອີຍ. ດັ່ງນັ້ນແລ້ວ ຖ້າວ່າເພິ່ນບໍ່ແຈ້ງການ ກະດຽວວ່າພໍ່ແມ່ພີ່ນ້ອງປະຊາຊົນກະຕຳໜິອີກ ຕຳໜິຕິຊົມອີກວ່າບໍ່ບອກ ບໍ່ກ່າວພີ່ນ້ອງເອີຍ. ຖ້າເພິ່ນໄດ້ແຈ້ງການມາແລ້ວ ຊິເຮັດໃຫ້ພໍ່ແມ່ປະຊາຊົນ ພໍ່ແມ່ພີ່ນ້ອງພາຍໃນບ້ານກະມີສະຕິຕື່ນຕົວຫັ້ນແຫຼະທ່ານຜູ້ຊົມເອີຍ. ແບບວ່າດຽວຊິເວົ້າພາຍຫຼັງພີ່ນ້ອງເອີຍ ວ່າບໍ່ບອກບໍ່ກ່າວຫັ້ນແຫຼະທ່ານຜູ້ຊົມເອີຍ. ກໍຖືວ່າດີຫັ້ນແຫຼະພີ່ນ້ອງເອີຍ ບອກ ມີການເຕືອນສະຕິແຕ່ລະບຸກຄົນພີ່ນ້ອງເອີຍ. ບາງຄົນເຂົາເຈົ້າບໍ່ເຊື່ອເດ້ພີ່ນ້ອງເອີຍ ວ່າບໍ່ຖ້ວມ ບໍ່ຖ້ວມດອກພີ່ນ້ອງເອີຍ ເພິ່ນວ່າ. ແຕ່ວ່າເຮົາບໍ່ຄວນປະໝາດພີ່ນ້ອງເອີຍ ກັນດີກວ່າແກ້ເດ້ພີ່ນ້ອງເອີຍ ກັນດີກວ່າແກ້ແທ້ໆ ທ່ານຜູ້ຊົມເອີຍ. ຖ້າວ່າເຮົາ ມັນເກີດຂຶ້ນແລ້ວ ເຮົາເຮັດຫຍັງ ທຳຫຍັງມັນບໍ່ທັນເດ້ພີ່ນ້ອງເອີຍ. ກໍຄືທີ່ເຫັນທີ່ຜ່ານມາ ຄືທີ່ພີ່ນ້ອງທາງເມືອງສະໜາມໄຊ ທ່ານຜູ້ຊົມເອີຍ ກໍຊ່ວງນັ້ນກໍບາງຄົນເຂົາເຈົ້າກໍວ່າບອກແລ້ວ ແຈ້ງການແລ້ວ ແຕ່ວ່າບາງຄົນເຂົາເຈົ້າກໍບໍ່ຟັງ ບອກວ່າບໍ່ຖ້ວມດອກ ບໍ່ຖ້ວມດອກ. ອັນນີ້ຄືກັນພີ່ນ້ອງເອີຍ ເຂົາເຈົ້າໄດ້ແຈ້ງການມາແລ້ວ ພີ່ນ້ອງເຮົາກໍຕ້ອງປະຕິບັດຕາມ. ເຖິງວ່າບໍ່ຖ້ວມ ເຮົາກໍຕ້ອງເຮັດດີແບບສະກົວໄວ້ ມີການກະກຽມໄວ້ຢ່າງດີ ແລ້ວກໍຖືວ່າດີແຫຼະທ່ານຜູ້ຊົມເອີຍ. ກໍຖືວ່າເພິ່ນໄດ້ບອກໄດ້ກ່າວ ໄດ້ແຈ້ງໄດ້ເຕືອນແລ້ວ ຖ້າເກີດຫຍັງມາ ເພິ່ນກໍຊິບໍ່ ແບບວ່າປະຊາຊົນຊິຕຳໜິຕິຊົມເພິ່ນກໍບໍ່ໄດ້ຫັ້ນແຫຼະພີ່ນ້ອງເອີຍ ເພາະວ່າເພິ່ນໄດ້ບອກແລ້ວເດ້. ເຮົາບໍ່ປະຕິບັດເອງຫັ້ນແຫຼະທ່ານຜູ້ຊົມເອີຍ. ກະສ່ຳນັ້ນກະດີແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ສຳລັບການແຈ້ງການກະປະມານນັ້ນພີ່ນ້ອງເອີຍ. ສຳລັບຄລິບນ້ອຍບ່າວລາວໃຕ້ກະປະມານນີ້ພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ກະຂໍໃຫ້ທຸກຄົນປອດໄພຈາກປະສົບໄພນ້ຳຖ້ວມພີ່ນ້ອງເອີຍ. ກະບາງບ່ອນບາງຕ່ຳນີ້ກະຖືວ່າຖ້ວມຢ່າງແນ່ນອນພີ່ນ້ອງເອີຍ. ກະຄືເຂດນ້ອຍບ່າວລາວໃຕ້ອາໄສຢູ່ນີ້ກະຖ້ວມພີ່ນ້ອງເອີຍ ບ່ອນຕ່ຳພີ່ນ້ອງເອີຍ. ຍັງແຕ່ບ່ອນສູງຄືແນວນີ້ຍັງບໍ່ຖ້ວມທ່ານຜູ້ຊົມເອີຍ. ສຳລັບຄລິບນີ້ກະສິ້ນສຸດລົງພຽງເທົ່ານີ້ພີ່ນ້ອງເອີຍ. ສະບາຍດີພີ່ນ້ອງ.